Hi Hello ສະບາຍດີທຸກຄົນ. ແລະໃນມື້ນີ້ເນາະ ພວກເຮົາຈະມາແຂ່ງກັນກິນໝີ່ ເປັນໝີ່ຂອງສະຫະລັດ. ເຮີ້ຍ ມົ້ວລະ ເປັນໝີ່ຂອງ ສສ ເກົາຫຼີນີ້ ຊຶ່ງເປັນຫໍ່ສີແດງ ມີໝາກເຜັດຢູ່ນີ້ເນາະ. ເຊິ່ງວ່າມື້ນີ້ຂ້າພະເຈົ້າມາກັນສາມໂຕ ເອີຍ ສາມຄົນ. ອັນນີ້ເປັນຫົວເປັນໝູ່ເນາະ ອັນນີ້ກໍເປັນກ້ອງ. ໃນມື້ນີ້ທາງພວກເຮົາຈະມາແຂ່ງກັນກິນໝີ່ ເປັນໝີ່ທີ່ວ່າລົດຊາດມັນໂຄດເຜັດເລີຍ ເຜັດຄູນສອງ. ເບິ່ງເອົາ ໂອ້ຍ ເປັນໝີ່ທີ່ເກົາຫຼີເຂົາເຈົ້າກິນ ຄູນຫຼາຍຢູ່ເດ້. ເອີ ເອົາ ເຊິ່ງວ່າທຣິບນີ້ມື້ນີ້ເຮົາຊື້ກັນແມ່ນຖົງໜຶ່ງປະມານລ້ານໜຶ່ງເນາະ. ເຊິ່ງວ່າ ໃຊ້ງົບປະມານ 10 ລ້ານເນາະ ມັນກະບໍ່ແພງເນາະ. ເພາະວ່າພວກເຮົາໄດ້ຊື້ປີ້ຍົນໄປທີ່ ສສ ເກົາຫຼີ ແລ້ວກໍໄປຊື້ໝີ່ສີ່ຫໍ່ ແລ້ວກໍພາກັນມາໝົດປະມານ 10 ປາຍລ້ານມື້ນີ້. ໂອ້ ຖືວ່າຫຼາຍເຕີບ. ເຊິ່ງວ່າຊິເປັນຈັ່ງໃດນັ້ນ ໃຫ້ຕິດຕາມເບິ່ງເດີວ່າເຮົາຈະກິນຈັ່ງໃດ. ຕໍ່ໄປພວກເຮົາຈະໃຊ້ຂັ້ນຕອນໃນການທຳກິນຕອນນີ້. ໂອເຄ ໄປກັນເລີຍ. ເຢ ໄປກັນເລີຍ. ແລະໃນຕອນນີ້ພວກເຮົາກໍເປັນການລວກໝີ່ເປັນທີ່ຮຽບຮ້ອຍແລ້ວເນາະ. ນີ້ເປັນຂັ້ນຕອນໃນການປຸງ ເຊິ່ງວ່າໃນໝີ່ອັນເກົາຫຼີນີ້ຈະມີສອງແຈ່ວ ຄືຕົວນີ້ເປັນແຈ່ວທີ່ວ່າເປັນພວກ ງ່າຍໆຄືເປັນພວກທີ່ວ່າຈະມາໂຮຍໃສ່ນີ້ ແລະອັນນີ້ກໍເປັນພວກເຄື່ອງເທດເນາະ ເປັນພວກຫອມ ພວກຫຍັງພວກນີ້ເນາະ. ເຊິ່ງວ່າເຮົາຈະມາເລີ່ມດ້ວຍການຈິກຖົງແຈ່ວນີ້ມາໂຮຍໃສ່ໃນໝີ່ທີ່ເຮົາລວກມານີ້. ເຊິ່ງວ່າໝີ່ນີ້ເປັນສີແດງໆເນາະ ນີ້ໃນການໂຮຍນີ້ ແລະນີ້ກໍເປັນຂັ້ນຕອນໃນການເອົາແຈ່ວໃສ່ໝີ່ທີ່ເຮົາລວກມາ ຮັບຮອງວ່າກິນນີ້ຂີ້ແຕກແນ່ນອນ. ໃສ່ໂລດ ໃສ່ໃຫ້ມັນໝົດເລີຍ ນີ້ ຮູດມັນໂລດ ຮູດມັນນີ້ ເຕັມມາໂລດ. ຕໍ່ໄປຈະເປັນພວກເຄື່ອງເທດແລ້ວນີ້ເນາະ. ເຄື່ອງເທດນີ້ຈະເປັນມີພວກຫອມ ມີພວກຂາໄກ່. ໂອ້ຍ ສຸດຍອດ ຂາໄກ່ ເນາະ. ໂອ້ ຍາກເຕີບ. ໂອ້ ມັນໃນນີ້ເນາະ ສາຫຼ່າຍ ໃນນີ້ມັນຈະເປັນມີສາຫຼ່າຍເນາະ ນີ້ເປັນພວກສາຫຼ່າຍ ສາຫຼ່າຍທະເລຈາກນ້ຳລຶກ ແລ້ວກໍມີ ຂີ້ຄວາຍໜ້ອຍໜຶ່ງ. ມັນຈະເປັນແກ່ນໝາກງາເນາະ ເປັນແກ່ນໝາກງາຂອງພວກເກົາຫຼີ ສຸດຍອດຫຼາຍ ເຕັມມາໝົດ. ແລ້ວກໍມີດອກຊາກຸຣະຂອງຍີ່ປຸ່ນ. ເນາະ ຕໍ່ໄປເຮົາຕ້ອງຄົນໃຫ້ມັນເຂົ້າກັນເນາະ. ຕໍ່ໄປ ຕອນນີ້ຮູ້ສຶກວ່າຟ້າຄະນອງເນາະ ຝົນກໍຊິຕົກ. ກິນ ກິນ ກິນ. ເອົາ ເລີ່ມ. ຄຳແລກທີ່ເຮົາກິນເນາະ ມັນຈະຮູ້ສຶກແບບນົວໆໜ້ອຍໜຶ່ງ ນົວໆເຄັມໆ ແຕ່ວ່າຄຳທີສອງທີສາມໄປແລ້ວ ບອກຕາມຕົງ ເຜັດ. ໂອ້ຍ ຕອນນີ້ນ້ຳຕາເລີ່ມໄຫຼເນາະ. ປາກແດງປານກົ້ນໄກ່ແລ້ວດຽວນີ້. ວິທີກິນຄືກິນຫ້າມຢຸດເນາະ ຄັນຢຸດແລ້ວມັນຈະເຜັດທັນທີ. ບອກຕາມຕົງເນາະ ໃຜເປັນຄົນພາເຮົາມາກິນຈັ່ງຊີ້ວະ? ເຜັດ ເຜັດຫຼາຍ ເຜັດຫຼາຍ. ນ້ອງໆກໍຢ່າໄປລຽນແບບ. ໂອ້ຍ ຕາຍແນ່ໆ ກູຕາຍແນ່ໆ. ໂອ້ຍ ຕາຍແທ້ບັດນີ້. ຮູ້ສຶກວ່າໃນຊ່ອງເຂົາເຈົ້າວ່າເຜັດຄູນສອງວ່າຊັ້ນ ແຕ່ນີ້ ໂອ້ ຄູນ 20 ພຸ້ນແຫຼະ. ຈັ່ງໃດກໍຕ້ອງສູ້ໃຫ້ມັນໝົດ. ສູ້ໄປ. ປ້າ ໝາກກົງຊິໝົດລະ. ຮ້ອນເນາະ. ວິນເນີ ປ້າ. ເອົາເລີຍ. ໂອ້ຍ. ເອົາໄປເລີຍ. ບອກຕາມຕົງເນາະ ເຜັດຫຼາຍ. ນ້ຳຕາໄຫຼແລ້ວຕອນນີ້ ຂີ້ມູກຂີ້ມູກໄຫຼໝົດລະ. ຕອນນີ້ເຫຼືອໜ້ອຍໜຶ່ງ ສ່ວນໝູ່ໆເຂົາເຈົ້າໄຫຼໝົດລະ. ຮູ້ຈະມື້ຊິໄຫວບໍ່? ໂອ້ ບອກທຸກຄົນເນາະ ໃຫ້ລອງຊື້ມາກິນເບິ່ງ ຈະຮູ້ສຶກເຖິງລົດຊາດຂອງເກົາຫຼີຢ່າງແທ້ຈິງ. ຕອນນີ້ຮູ້ສຶກວ່າຂີ້ມູກໄຫຼໝົດລະ. ນ້ຳຕາໄຫຼມາ ຫູຕອນນີ້ຫູອື້ຕອນນີ້ນະ. ດຽວຈັ່ງໃດ ດຽວສຸດທ້າຍ ດຽວສຸດທ້າຍ ດຽວໜ້ອຍໜຶ່ງ ເຮົາຈະມາຊ້ຳ ເພື່ອບໍ່ໃຫ້ນ້ອຍໜ້າໝູ່ເນາະ. Oh yeah, you came my fault. ຄຳສຸດທ້າຍແລ້ວ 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 ສູ້ໆ. ໂອເຄ ຍອມຮັບ ແລ້ວກໍໝົດເປັນທີ່ຮຽບຮ້ອຍແລ້ວເນາະ ກັບໝີ່ເກົາຫຼີຂອງເຮົາ ເຜັດຄູນສອງ. ອັນນີ້ເນາະ ເປັນແຈ່ວທີ່ວ່າເປັນສູດຂອງເກົາຫຼີ ເຜັດໂຄດໆເລີຍ. ແນະນຳໃຫ້ລອງຊື້ໄປກິນເບິ່ງ ແລ້ວຈະຮູ້ເຖິງລົດຊາດຂອງຄວາມເປັນເກົາຫຼີ. ໄດ້ກ່າວບໍ່? ເອີ ໄດ້ໝົດແລ້ວຫວາ? ແມ່ນເນາະ ນີ້ເປັນສະປິນອັບແຊ່ແຂງ ເປັນວິທີທີ່ຈະແກ້ເຜັດໄດ້. ພໍຍາວ ແກ້ກ່ອນ. ຮູ້ສຶກວ່າເຮົາໄດ້ໄປລ່ອງລໍຢູ່ທີ່ນະລົກ ຄວາມເຜັດຄວາມຮ້ອນສຸດຍອດເລີຍ. ແຕ່ເມື່ອໄດ້ກິນເສຍອາແລ້ວ ໄປຂຶ້ນສະຫວັນ. ໂອ້ແຢ. ໂອເຄ ແລ້ວເຈີກັນຄລິບໜ້າເນາະ. ຕິດຕາມວ່າເຮົາຈະໄປກິນຫຍັງຕໍ່ໄປ. ລອງມາຄລິບໜ້າ ຄລິບໜ້າ ຕິດຕາມເດີ. ຢ່າລືມກົດໄລ້ ກົດຊັບສະໄຄຣບ໌ ກົດກະດິ່ງພ້ອມເລີຍ ເພື່ອແຈ້ງເຕືອນໃຫ້ເຮົາຮູ້. ໂອເຄ see you again.